ຂ້າພະເຈົ້າ ນາງ ບຸນມີ ຈຸລະຈັກ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຂໍອະນຸຍາດມີຄຳເຫັນ. ໂດຍພື້ນຖານແລ້ວ ຂ້າພະເຈົ້າແມ່ນເຫັນດີ ແລະ ສະໜັບສະໜູນທີ່ສຸດຕໍ່ກັບນະໂຍບາຍທີ່ທາງລັດຖະບານໄດ້ກຳນົດອອກ, ໂດຍສະເພາະແມ່ນກ່ຽວກັບການຊຸກຍູ້ສົ່ງເສີມການກໍ່ສ້າງ ແລະ ບຳລຸງເສັ້ນທາງໃນໄລຍະໃໝ່, ໂດຍສະເພາະແມ່ນໄລຍະ 2026 ຫາ 2030. ນະໂຍບາຍດັ່ງກ່າວນີ້ກໍຖືວ່າໄດ້ກຳນົດອອກມາຄືແນວນີ້ ກໍຖືວ່າສຳຄັນ ແລະ ຈຳເປັນທີ່ສຸດເນາະ. ຄືດັ່ງພວກເຮົາກໍຮູ້ນຳກັນໄດ້ວ່າ ເສັ້ນທາງນີ້ປຽບເໝືອນສາຍເລືອດເນາະ. ຄັນບໍ່ມີເລືອດ ກໍຄົນເຮົາກໍເສຍຊີວິດເນາະ. ກໍບໍ່ຕ່າງຫຍັງກັບເສັ້ນທາງ, ຖ້າມັນມີການເປ່ເພ ໄປບໍ່ໄດ້ ກໍເຮັດໃຫ້ການສັນຈອນໄປມາກໍຖືວ່າເປັນອຳມະພາດ. ແລະກະພວກເຮົາເຄີຍໄດ້ຍິນຄຳເວົ້າຂອງທ່ານຜູ້ນຳຍຸກກ່ອນເນາະ, ເພິ່ນເຄີຍເວົ້າວ່າເສັ້ນທາງດີນີ້ໄປຮອດບ່ອນໃດ ກະຄວາມຈະເລີນໄປຮອດບ່ອນນັ້ນ. ສະນັ້ນກະຄິດວ່າກະມີຄວາມຈຳເປັນໃນການກຳນົດນະໂຍບາຍດັ່ງກ່າວນີ້ອອກມາ. ສະນັ້ນໃນການຈັດຕັ້ງປະຕິບັດນະໂຍບາຍດັ່ງກ່າວນີ້ ຂ້າພະເຈົ້າກະຢາກມີຄຳເຫັນແລກປ່ຽນຢູ່ສາມຈຸດ. ຄືຈຸດທີ 1 ຕໍ່ການຫຼຸດຜ່ອນພາສີອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ ຫຼືວ່າຄ່າຊັບພະຍາກອນທຳມະຊາດ ແລະ ອື່ນໆ. ໂດຍພື້ນຖານແລ້ວ ຂ້າພະເຈົ້າກໍເຫັນດີຕໍ່ກັບນະໂຍບາຍດັ່ງກ່າວໃນການຫຼຸດຜ່ອນນີ້, ແຕ່ວ່າຂ້າພະເຈົ້າກໍຢາກມີຄຳຖາມຕື່ມວ່າ ກໍລະນີວ່າພວກເຮົານຳໃຊ້ວັດສະດຸກໍ່ສ້າງພາຍໃນເນາະ ນີ້ເດ ເຮົາຈະຫຼຸດຄືແນວໃດ? ຫຼືວ່າການຫຼຸດຜ່ອນໃນທີ່ນີ້ແມ່ນຫຼຸດຫຼາຍປານໃດ? ອັນນີ້ກໍຢາກໃຫ້ກຳນົດໃຫ້ມັນແຈ້ງຕື່ມເນາະ ເພື່ອບໍ່ໃຫ້ມີຊ່ອງວ່າງ, ກຳນົດໃຫ້ມັນຊັດເຈນໂລດ ຈັກເປີເຊັນ ສົມມຸດວ່າເນາະ. ອັນນີ້ຈຸດທີ 1 ທີ່ຂ້າພະເຈົ້າຢາກມີຄຳເຫັນ. ຈຸດທີ 2 ນີ້ເວົ້າເຖິງການທົດລອງຈັດຕັ້ງປະຕິບັດນະໂຍບາຍດັ່ງກ່າວ. ຂ້າພະເຈົ້າກໍເຫັນດີກັບຫຼາຍທ່ານທີ່ໄດ້ມີຄຳເຫັນໄປກ່ອນໜ້ານີ້ວ່າ ການທົດລອງນີ້ບໍ່ຄວນເຮັດເປັນການທົດລອງເນາະ. ຂ້າພະເຈົ້າກໍເຊັ່ນດຽວກັນ ເຫັນດີວ່າບໍ່ຄວນເວົ້າວ່າເປັນການເຮັດທົດລອງ, ຢາກໃຫ້ຂໍວ່າເຮັດແທ້ ເຮັດເປັນຕົວແບບເນາະ, ເພາະວ່າຄັນທົດລອງມັນຢາກເຮັດຖືກແດ່ ເຮັດຜິດແດ່. ສະນັ້ນເຮົາຄິດວ່າອັນນີ້ເຮັດເປັນທົດລອງອາດຈະບໍ່ເໝາະສົມ ເພາະວ່າເຮົາຈະໄດ້ນຳໃຊ້ທຶນຮອນຢ່າງຫຼວງຫຼາຍ. ຄັນຖ້າເຮົາເຮັດທົດລອງ ມັນກະອາດຈະເຮັດໃຫ້ຄົນເຮົາບາງເທື່ອເຂົ້າໃຈຜິດພາດວ່າ ຄັນທົດລອງນີ້ເຮັດຖືກແດ່ກໍໄດ້ ເຮັດຜິດແດ່ກໍໄດ້ ສົມມຸດວ່າເນາະ. ສະນັ້ນຂ້າພະເຈົ້າຄິດວ່າຄວນເຮັດເປັນຕົວແບບໂລດ. ພາຍຫຼັງທີ່ວ່າເຮົາກຳນົດໄດ້ຊັດເຈນແລ້ວວ່າ ໃນເສັ້ນທາງທີ່ມັນມີບັນຫາເປ່ເພນີ້ ເຮົາກໍຄວນຈັດບຸລິມະສິດວ່າຈະເອົາເສັ້ນທາງໃດກ່ອນ ແລ້ວກໍເຮັດເປັນຕົວແບບ. ຫຼັງຈາກເຮົາເຮັດສຳເລັດເສັ້ນທາງໜຶ່ງແລ້ວ ກໍໃຫ້ມີການສະຫຼຸບຖອດຖອນບົດຮຽນວ່າ ຜ່ານຈາກການຈັດຕັ້ງປະຕິບັດ ຫຼືວ່າກໍ່ສ້າງເສັ້ນທາງນີ້ແລ້ວ ແລະ ມັນສາມາດຂະຫຍາຍໄປສູ່ເສັ້ນທາງອື່ນ ເປັນຕົວແບບທີ່ດີຫຼືບໍ່? ອັນນີ້ຈຶ່ງວ່າຂະຫຍາຍໄປສູ່ເສັ້ນທາງອື່ນ ຖືວ່າແທນທີ່ເຮົາຊິເວົ້າວ່າທົດລອງ ເຮົາເຮັດເປັນຕົວແບບເລີຍເນາະ. ຂ້າພະເຈົ້າຢາກສະເໜີຄືແນວນັ້ນ ສຳລັບຈຸດທີ 2. ສຳລັບຈຸດທີ 3 ກ່ຽວກັບເລື່ອງນ້ຳໜັກເກີນນີ້ ຜ່ານມາກໍມີຫຼາຍຄົນແຫຼະເນາະ ກໍທັກທ້ວງວ່ານ້ຳໜັກເກີນນີ້ ພວກເຮົາກໍຜ່ານມາຊາຕິດຕາມນີ້ ກໍເຫັນວ່າສ່ວນໃຫຍ່ເຈົ້າໜ້າທີ່ທີ່ປະຈຳຢູ່ບ່ອນຊັ່ງນ້ຳໜັກຫັ້ນນະ ກໍເຄີຍເຫັນວ່າມີການປັບໃໝເນາະ. ແຕ່ວ່າຂ້າພະເຈົ້າຄິດວ່າແທນທີ່ເຮົາຊິມີແຕ່ປັບໃໝຢ່າງດຽວນີ້ ເຮົາເຮັດໄດ້ບໍ່ ເອົານ້ຳໜັກ ຫຼືວ່າເອົາສິນຄ້າ ຫຼືວ່າເຄື່ອງຂອງທີ່ບັນຈຸຢູ່ໃນລົດຫັ້ນລົງເນາະ ແທນທີ່ຊິປັບໃໝເອົາເງິນ ແລ້ວກະປ່ອຍໃຫ້ລົດໄປ. ຄັນຊິວ່າປ່ອຍລົດໄປ ກໍສະແດງວ່າລົດຫັ້ນຍັງບັນທຸກໜັກເກີນມາດຕະຖານຢູ່ ກໍສະແດງວ່າຍັງເຮັດໃຫ້ເສັ້ນທາງຫັ້ນເປ່ເພຄືເກົ່າ. ຄັນສົມມຸດວ່າເຮົາເຫັນວ່າລົດນີ້ມີການບັນຈຸ ຫຼືວ່າບັນທຸກເຄື່ອງນີ້ເກີນນ້ຳໜັກ ແທນທີ່ເຮົາຊິປັບໃໝຢ່າງດຽວ ເຮົາຄວນເອົານ້ຳໜັກ ຫຼືວ່າຄວນເອົາເຄື່ອງນັ້ນລົງ. ແຕ່ວ່າແນ່ນອນແລ້ວກໍຊິມີບ່ອນຮອງຮັບເນາະ ກໍຕ້ອງມີສາງເພື່ອຮອງຮັບເຄື່ອງເຂົາເຈົ້າທີ່ເອົາລົງຫັ້ນ. ອັນນີ້ເພື່ອຫຍັງ? ກໍເພື່ອເຮັດໃຫ້ເສັ້ນທາງພວກເຮົານີ້ ທີ່ໄດ້ສ້າງເສຍເງິນຄຳກໍຫຼວງຫຼາຍເນາະ ກໍເປ່ເພກ່ອນກຳນົດ. ອັນນີ້ຂ້າພະເຈົ້າຄິດວ່າກໍແມ່ນປັດໄຈໜຶ່ງທີ່ເຮັດໃຫ້ເສັ້ນທາງພວກເຮົາເປ່ເພໃນໄລຍະຜ່ານມາ, ຍ້ອນວ່າເສັ້ນທາງພວກເຮົາກໍ່ສ້າງຜ່ານມາກໍແມ່ນຮັບນ້ຳໜັກຂອງລົດປະມານ 6 ລໍ້ 10 ລໍ້ ຫຼືວ່າ 12 ລໍ້, ບັດມາຮອດປັດຈຸບັນມີຮອດ 22 ລໍ້, ມັນທົບເຄິ່ງ. ຄັນທົບເຄິ່ງແນວນັ້ນກໍແນ່ນອນກໍເຮັດໃຫ້ເສັ້ນທາງພວກເຮົານີ້ເປ່ເພໄດ້ງ່າຍເນາະ. ແຕ່ວ່າກໍບໍ່ແມ່ນແຕ່ປັດໄຈດຽວນີ້ ກໍມີຫຼາຍປັດໄຈ, ແຕ່ວ່າໜຶ່ງໃນປັດໄຈນັ້ນ ຂ້າພະເຈົ້າຄິດວ່ານ້ຳໜັກຂອງລົດນີ້ກໍຖືວ່າເປັນອັນໜຶ່ງທີ່ເຮັດໃຫ້ເສັ້ນທາງພວກເຮົານີ້ເປ່ເພຫຼາຍເນາະ ແລະ ເສັ້ນທາງພວກເຮົາກໍແຄບອີກ, ເວລາສັນຈອນໄປມາກໍພົບຂໍ້ຍາກອີກ. ຜູ້ສັນຈອນໄປມານີ້ກໍຖືວ່າ ໂດຍສະເພາະທາງພາກເໜືອນີ້ ເສັ້ນທາງແຄບຫຼາຍເນາະ, ຄັນແຄບແນວນັ້ນກໍເຮັດໃຫ້ເກີດອຸບັດຕິເຫດນັ້ນນີ້ຫຼາຍອັນຕາມມາ. ສະນັ້ນໃນທັດສະນະຂອງຂ້າພະເຈົ້າ ຄິດວ່າຢາກໃຫ້ ມີມາດຕະການອື່ນນອກຈາກປັບໃໝແລ້ວ ຢາກໃຫ້ມີເອົາເຄື່ອງອັນນັ້ນລົງອອກຈາກລົດ ເປັນໄປໄດ້ບໍ່ເນາະ? ແທນທີ່ຊິປ່ອຍໄປເລີຍ ໄດ້ຢູ່ເງິນ ແຕ່ວ່າມັນຍັງເຮັດໃຫ້ເສັ້ນທາງພວກເຮົາເປ່ເພຂຶ້ນຄືເກົ່າເນາະ. ອັນນີ້ຂ້າພະເຈົ້າຢາກມີຄຳເຫັນສາມຈຸດຄືແນວນັ້ນ.